ອ້າວ ພີ່ນ້ອງເອີຍເນາະ ຕັດພາບມາຢູ່ທາງຄອບຄົວນ້ອງຕຸ້ຍເນາະ ພີ່ນ້ອງເອີຍ. ຫຼັງຈາກທີ່ທາງວາລາບໍ່ໄດ້ມາດົນເຕີບແລ້ວ ພີ່ນ້ອງເອີຍເນາະ ກໍໄດ້ຮັບພາລະກິດຈາກທາງອັນພໍ່ວໍລະສິດ ພີ່ນ້ອງເອີຍ ຢູ່ທາງປະເທດໄທ ພີ່ນ້ອງເອີຍເນາະ. ທອງຈັນເພິ່ນກໍໄດ້ຝາກເງິນມາຊື້ເຂົ້າໃຫ້ທາງຄອບຄົວອັນນ້ອງຕຸ້ຍ ພີ່ນ້ອງເອີຍເນາະ ກໍປະມານອັນສອງສອບນີ້ລະ ພີ່ນ້ອງເອີຍ. ແຕ່ວ່າເພິ່ນວ່າຖ້າມັນບໍ່ມີລົດ ຫຼືວ່າທາງມັນໄກເນາະ ກໍໃຫ້ເອົາເປັນເງິນໃຫ້ ເພິ່ນວ່າເນາະ. ວາລາກໍໄດ້ມາຮອດເຮືອນຮອດຊານເພິ່ນແລ້ວ ພີ່ນ້ອງເອີຍ. ວາລາກໍຈະໄດ້ມາມອບເງິນຫັ້ນແຫຼະ ພີ່ນ້ອງເອີຍ. ວາລາບໍ່ໄດ້ຖືເຂົ້າມາຫົນທາງນີ້ ຄືທຸກຄົນເຫັນທີ່ຜ່ານມາແຕ່ກ່ອນແຕ່ກີ້ຫັ້ນແຫຼະ ພີ່ນ້ອງ ຕອນທີ່ເຮົາມາຊ່ວຍເຫຼືອຊຸມເພິ່ນຫັ້ນແຫຼະ ຫົນທາງມັນຍາກມັນລຳບາກເນາະ ພີ່ນ້ອງເນາະ. ກໍເລີຍວ່າຊິເອົາເປັນອັນເງິນສົດເນາະ ພີ່ນ້ອງ ເອົາມາໃຫ້ເພິ່ນເນາະ. ນີ້ແຫຼະພີ່ນ້ອງເອີຍ ບັນຍາກາດໃນເຮືອນຊານເພິ່ນກໍເຂົ້າມາຮອດແລ້ວກໍ ອ້າໂທ້ ບໍ່ຢາກຈະເອີ່ຍເລີຍພີ່ນ້ອງ ງຽບສະຫງັດເລີຍ ບໍ່ມີໃຜຢູ່ເລີຍເນາະ. ບໍ່ຮູ້ໄປໃສກັນເບິດພີ່ນ້ອງເອີຍ. ໂອ້ ເຫັນແຕ່ອັນນີ້ເພິ່ນ ພີ່ນ້ອງເອີຍ ລູກສະໃພ້ທັງຍ່າເພິ່ນເນາະ. ສະບາຍດີ. ໂອ້ ຄືງຽບແທ້ ໄປທາງໃດເບິດແລ້ວນີ້ຫະ? ເບິດເຂົາໄປແລ້ວ. ຮະ? ເຂົາໄປແລ້ວ. ເບິດເຂົາໄປ ເຂົາໄປທາງໃດ? ໄປສອນ. ອໍ ຍ່າເຈົ້າໄປສອນ. ໄປສອນປານີ້ບໍ່? ໂດຍ. ໄປສອນກັບໃຜ? ກັບບ່ອງກັບແຫວ່ງ. ອໍ ບ່ອງກັບແຫວ່ງ. ອໍ ສ່ວນອັນຜູ້ຍິງຫາບໍ່ໄດ້ມາຢູ່ເດ້ເນາະ? ບໍ່. ນ້ອງມຸ້ຍ ນ້ອງຕຸ້ຍ ອໍ ນ້ອງມຸ້ຍນີ້ໄປຢູ່ເຮືອນຜົວເນາະ. ນ້ອງຕຸ້ຍຢູ່ວຽງຄືເກົ່າບໍ່? ເອີ. ໂອ້ ນ້ອງງຽງນະໄປຢູ່ນຳອັນນັ້ນເນາະ? ໄປຢູ່ນຳປ້າ. ໂອ້ ຢູ່ນຳປ້າ. ໂທ້ ເຮືອນຊານເພິ່ນພີ່ນ້ອງເອີຍ ງຽບເຫງົາເນາະ. ຫຼັງຈາກນ້ອງຕຸ້ຍກໍບໍ່ຢູ່ພີ່ນ້ອງເອີຍ ເພິ່ນກໍລັອກໄວ້ເລີຍຫ້ອງນະ ມີກະແຈລັອກໄວ້ຢູ່ພີ່ນ້ອງເອີຍ. ດຽວໄປເບິ່ງນ້ຳກ່ອນພີ່ນ້ອງເອີຍ. ນີ້ພີ່ນ້ອງ ວາລາກໍເຮັດຫາງລິນໄວ້ໃຫ້ເພິ່ນ ນີ້ ເຮັດຫາງລິນໄວ້ ເພິ່ນກໍໃຊ້ກິນນ້ຳຢູ່ນີ້ແຫຼະພີ່ນ້ອງເອີຍ. ທັງອັນແມ່ເຖົ້າແລ້ວກໍຫຼານເພິ່ນນີ້ ສອງຄອບຄົວນີ້ພີ່ນ້ອງເອີຍ. ທັງເຮືອນລູກຊາຍເພິ່ນເນາະ ເບິ່ງ ໂອ້ ທັງກິນທັງໃຊ້ທັງອາບຢູ່ນີ້ແຫຼະພີ່ນ້ອງເອີຍ. ນີ້ນ້ຳໃສໆ ພີ່ນ້ອງ ກິນນ້ຳຝົນ ຊ່ວງນີ້ກໍນ້ຳສະອາດແດ່ເດ້ຊ່ວງນີ້ນີ້. ໂອ້ ນີ້ກໍມີປະໂຫຍດເນາະພີ່ນ້ອງເອີຍ ສອງຖັງນີ້. ນ້ຳໃສໆ ພີ່ນ້ອງເອີຍ ນີ້. ນ້ຳຝົນເນາະ ມັນກໍສະອາດຢູ່ພີ່ນ້ອງເອີຍ. ອັນນີ້ກໍຕັ້ງແຕ່ຊ່ວງ ພີ່ນ້ອງເອີຍ ຕັ້ງແຕ່ຊ່ວງເຮັດເຮືອນແລ້ວຫຍັງແຫຼະພີ່ນ້ອງເອີຍ. ທາງອັນອ້າຍເກີດເນາະ ສິງຫານາດ ພີ່ນ້ອງເອີຍ ຢູ່ທາງອາເມລິການີ້ແຫຼະພີ່ນ້ອງເອີຍ ຊ່ອຍເຮັດອັນນ່າ ຫຼັງ ເຂົາເອີ້ນວ່າຫາງລິນເນາະ ໂຕ່ງນ້ຳກິນໃຫ້ນ້ອງໆເພິ່ນເນາະ ແລ້ວກໍທັງໃຫ້ແມ່ເຖົ້າເພິ່ນເນາະ. ອ້າວ ພີ່ນ້ອງເອີຍເນາະ ຕັດພາບມາຢູ່ທາງຄອບຄົວນ້ອງຕຸ້ຍເນາະ ພີ່ນ້ອງເອີຍ. ຫຼັງຈາກທີ່ທາງວາລາບໍ່ໄດ້ມາດົນເຕີບແລ້ວ ພີ່ນ້ອງເອີຍເນາະ ກໍໄດ້ຮັບພາລະກິດຈາກທາງອັນພໍ່ວໍລະສິດ ພີ່ນ້ອງເອີຍ ຢູ່ທາງປະເທດໄທ ພີ່ນ້ອງເອີຍເນາະ. ທອງຈັນເພິ່ນກໍໄດ້ຝາກເງິນມາຊື້ເຂົ້າໃຫ້ທາງຄອບຄົວອັນນ້ອງຕຸ້ຍ ພີ່ນ້ອງເອີຍເນາະ ກໍປະມານອັນສອງສອບນີ້ລະພີ່ນ້ອງເອີຍ. ແຕ່ວ່າເພິ່ນວ່າຖ້າມັນບໍ່ມີລົດ ຫຼືວ່າທາງມັນໄກເນາະ ກໍໃຫ້ເອົາເປັນເງິນໃຫ້ ເພິ່ນວ່າເນາະ. ວາລາກໍໄດ້ມາຮອດເຮືອນຮອດຊານເພິ່ນແລ້ວ ພີ່ນ້ອງເອີຍ. ວາລາກໍຈະໄດ້ມາມອບເງິນຫັ້ນແຫຼະ ພີ່ນ້ອງເອີຍ. ວາລາບໍ່ໄດ້ຖືເຂົ້າມາຫົນທາງນີ້ ຄືທຸກຄົນເຫັນທີ່ຜ່ານມາແຕ່ກ່ອນແຕ່ກີ້ຫັ້ນແຫຼະ ພີ່ນ້ອງ ຕອນທີ່ເຮົາມາຊ່ວຍເຫຼືອຊຸມເພິ່ນຫັ້ນແຫຼະ ຫົນທາງມັນຍາກມັນລຳບາກເນາະ ພີ່ນ້ອງເນາະ. ກໍເລີຍວ່າຊິເອົາເປັນອັນເງິນສົດເນາະ ພີ່ນ້ອງ ເອົາມາໃຫ້ເພິ່ນເນາະ. ນີ້ແຫຼະພີ່ນ້ອງເອີຍ ບັນຍາກາດໃນເຮືອນຊານເພິ່ນກໍເຂົ້າມາຮອດແລ້ວກໍ ອ້າໂທ້ ບໍ່ຢາກຈະເອີ່ຍເລີຍພີ່ນ້ອງ ງຽບສະຫງັດເລີຍ ບໍ່ມີໃຜຢູ່ເລີຍເນາະ. ບໍ່ຮູ້ໄປໃສກັນເບິດພີ່ນ້ອງເອີຍ. ໂອ້ ເຫັນແຕ່ອັນນີ້ເພິ່ນ ພີ່ນ້ອງເອີຍ ລູກສະໃພ້ທາງຍ່າເພິ່ນເນາະ. ສະບາຍດີ. ໂອ້ ຄືງຽບແທ້ ໄປທາງໃດເບິດແລ້ວນີ້ຫະ? ເບິດເຂົ້າໄປແລ້ວ. ຮະ? ເຂົ້າໄປແລ້ວ. ເບິດເຂົ້າໄປ ເຂົ້າໄປທາງໃດ? ໄປສອນ. ອໍ ຍ່າຈະໄປສອນ. ໄປສອນປານີ້ບໍ່? ໂດຍ. ໄປສອນກັບໃຜ? ກັບບ່ອງກັບແຫວ່ງ. ອໍ ບ່ອງກັບແຫວ່ງ. ອໍ ສ່ວນອັນຜູ້ຍິງຫາບໍ່ໄດ້ມາຢູ່ເດ້ເນາະ? ບໍ່. ນ້ອງມຸ້ຍ ນ້ອງຕຸ້ຍ ອໍ ນ້ອງມຸ້ຍນີ້ໄປຢູ່ເຮືອນຜົວເນາະ. ນ້ອງຕຸ້ຍຢູ່ວຽງຄືເກົ່າບໍ່? ເອີ. ນ້ອງງຽງນະໄປຢູ່ນຳອັນນັ້ນເນາະ? ໄປຢູ່ນຳປ້າ. ອໍ ຢູ່ນຳປ້າ. ເຈົ້າເຮັດຫຍັງອັນນີ້ຫະ? ບໍ່ ຕາລ່າງເຈົ້ານີ້ນະ ເຮັດໜໍ່ໄມ້. ໂອ້ ລົງມາເບິ່ງດູ ຂ້ອຍຊິ ອັນນ່າ ເພິ່ນຍ່າງໜໍ່ໄມ້ພີ່ນ້ອງເອີຍ. ເຮັດເປັນຜ້າກະຕາດ ຍ່າງໜໍ່ໄມ້ເນາະ. ເຮັດແບບນີ້ເນາະ. ໜໍ່ໄມ້ເຜົາບໍ່ ຫຼືໜໍ່ໄມ້ຍ່າງອັນນີ້? ຍ່າງເນາະ. ໂອ້ ດັງໄຟຍ່າງ ຕາກແຫ້ງໄວ້ກິນບໍ່ ຫຼືແບບໄປຂາຍບໍ່ ຫຼືໃດໆນີ້? ຊິຂາຍ. ຊິຂາຍ. ໂອ້ ຍ່າງໄວ້ຂາຍ. ໄດ້ຈັກໂລແລ້ວນີ້? ຫາກະເຮັດນີ້ບໍ່? ເພິ່ນ ຜູ້ໃດມາສັ່ງຊື້ອັນນີ້ຫະ? ຫວຽດ. ຫວຽດ. ເຮັດວ່າຊິເນາະ ຄັນມັນແຫ້ງວ່າຊິໄດ້ບໍ່ນີ້? ຍັງ. ຍັງບໍ່ແຫ້ງ. ຕ້ອງໃຫ້ມັນກອບອີ່ຫຼີເນາະຜູ້. ມີແຕ່ຈີ່ໃສ່ໄຟໂລດແຫຼະ ເຂົາວ່າຊິ. ຈັກມື້ລະຍ່າງອັນນີ້ຫະ? ຫາດຽວນີ້ລະ. ຫາກະດຽວນີ້ເນາະ. ໄປຫາຄູ່ມື້ບໍ່ໜໍ່ໄມ້ນີ້? ບໍ່. ຫຼາຍບໍ່ໜໍ່ໄມ້ນີ້? ບໍ່ໄດ້ຫຼາຍ. ໄປຫາມາແຕ່ໃສນີ້? ໄປເຊ. ໂອ້ ເຊບ້ານນີ້ເນາະ. ໂອ້ ແຕ່ແມ່ເຖົ້າກັບຫຼານຫາ ໄປແຕ່ເຊົ້າພຸ້ນບໍ່ ຫຼືວ່າແນວໃດ? ບໍ່ ກາງເວັນ. ໄປກາງເວັນ. ເຂົ້າມາກໍບໍ່ເຫັນໃຜພີ່ນ້ອງເອີຍ ຊິເຮັດຈັ່ງໃດລະບາດນີ້ເນາະ. ໂອ້ຍເນາະ ຄາດເຄື່ອນ ເຫຼືອແຕ່ເນາະ ເຫຼືອແຕ່ເຈົ້າ. ຜົວເຈົ້າໄປທາງໃດສະ? ເລີຍພາກັນຍ່າງໜໍ່ໄມ້ເນາະ ເອົາມາແລ້ວກະປອກ ປອກແລ້ວກະຍ່າງ ຍ່າງໃຫ້ມັນແຫ້ງ. ໂລເທົ່າໃດຂາຍນີ້? 80. ໂລ 80. ໂອ້ ພີ່ນ້ອງເອີຍ ຖ້າມີໜໍ່ໄມ້ຫຼາຍກໍຍ່າງເນາະ ເພື່ອຊິໄດ້ເງິນກໍບໍ່ແມ່ນຂອງງ່າຍເນາະ. ຢູ່ເຊໄປເອົາໜໍ່ໄມ້ກໍໄກເຕີບແລ້ວຂອງເຮົາເນາະ. ໄປເອົາມາແລ້ວຫາບມາບໍ່ນີ້? ວ່າຫາບມາບໍ່? ລົດໄຖໄປເອົາ. ຈັກກະສອບອັນນີ້ເບິດນີ້ນີ້? ສອງສອບ. ສອງສອບ ຕາກຢູ່ພຸ້ນນຳແດ່ເນາະ. ເບິ່ງ ຊິໄປເບິ່ງເດີ ຂໍອະນຸຍາດໄປເບິ່ງ. ສອງສອບ ພີ່ນ້ອງເອີຍ ເພິ່ນເຮັດໜໍ່ໄມ້ອັນນະ ເຜົາໄວ້ເນາະ ຄືອັນນະ ເຂົາເອີ້ນວ່າຍ່າງໃຫ້ມັນແຫ້ງນີ້ ພີ່ນ້ອງເອີຍ. ເນາະ ມັນກໍຊິອອກມາປະມານນີ້ແຫຼະ ພີ່ນ້ອງເອີຍ. ໜໍ່ໄມ້ຕາກແດດ ຫວຽດ ມັນມັກຊື້ແບບຊີ້ແຫຼະ ພີ່ນ້ອງເອີຍ. ແລ້ວກະເວລາຊິແກງຊິຕົ້ມ ສົງໄສເພິ່ນເອົາໄປຈຸ່ມນ້ຳ ໃຫ້ມັນຜຶ່ງ ໃຫ້ມັນອັນນັ້ນເນາະ ນ້ຳເຂົ້າ ແລ້ວເອົາມາຕົ້ມ ແກງກິນໄດ້ຄືເກົ່າເນາະ ພີ່ນ້ອງເອີຍ. ນີ້ ໂທ້ ເຮືອນຊານເພິ່ນ ພີ່ນ້ອງເອີຍ ງຽບເຫງົາເນາະ ຫຼັງຈາກນ້ອງຕຸ້ຍກໍບໍ່ຢູ່ ພີ່ນ້ອງເອີຍ. ເພິ່ນກໍລັອກໄວ້ເລີຍຫ້ອງນະ ມີກະແຈລັອກໄວ້ຢູ່ ພີ່ນ້ອງເອີຍ. ດຽວໄປເບິ່ງນ້ຳກ່ອນ ພີ່ນ້ອງເອີຍ. ນີ້ພີ່ນ້ອງ ວ່າລັກເຮັດຫາງລິນໄວ້ໃຫ້ເພິ່ນ ນີ້ ເຮັດຫາງລິນໄວ້ ເພິ່ນກໍໃຊ້ກິນນ້ຳຢູ່ນີ້ແຫຼະ ພີ່ນ້ອງເອີຍ. ທັງອັນແມ່ເຖົ້າ ແລ້ວກໍຫຼານເພິ່ນນີ້ ສອງຄອບຄົວນີ້ ພີ່ນ້ອງເອີຍ. ທັງເຮືອນລູກຊາຍເພິ່ນເນາະ ເບິ່ງ ໂອ້ ທັງກິນທັງໃຊ້ທັງອາບຢູ່ນີ້ແຫຼະ ພີ່ນ້ອງເອີຍ. ນີ້ນ້ຳໃສໆ ພີ່ນ້ອງ ກິນນ້ຳຝົນ. ສ ຊ່ວງນີ້ກໍນ້ຳສະອາດແດ່ເດ້ ຊ່ວງນີ້ນີ້. ໂອ້ ນີ້ກໍມີປະໂຫຍດເນາະ ພີ່ນ້ອງເອີຍ ສອງຖັງນີ້. ນ້ຳໃສໆ ພີ່ນ້ອງເອີຍ ນີ້ ນ້ຳຝົນເນາະ ມັນກໍສະອາດຢູ່ ພີ່ນ້ອງເອີຍ. ອັນນີ້ກໍຕັ້ງແຕ່ຊ່ວງ ພີ່ນ້ອງເອີຍ ຕັ້ງແຕ່ຊ່ວງເຮັດເຮືອນແລ້ວຫຍັງແຫຼະ ພີ່ນ້ອງເອີຍ. ທາງອັນອ້າຍເກີດເນາະ ສິງຫານາດ ພີ່ນ້ອງເອີຍ ຢູ່ທາງອາເມລິການີ້ແຫຼະ ພີ່ນ້ອງເອີຍ ຊ່ອຍເຮັດອັນນ່າ ຫຼັງ ເຂົາເອີ້ນວ່າຫາງລິນເນາະ ໂຕ່ງນ້ຳກິນໃຫ້ນ້ອງໆເພິ່ນເນາະ ແລ້ວກໍທັງໃຫ້ແມ່ເຖົ້າເພິ່ນເນາະ. ກໍຖືວ່າຕ້ອງຂອບບຸນຂອບຄຸນຜູ້ໃຫຍ່ເພິ່ນເນາະ ແລ້ວກໍໂຊລາເຊວເນາະ ແລ້ວກໍເຮັດສວນເນາະ ພີ່ນ້ອງເນາະ. ດຽວຊິໄປເບິ່ງຮົ້ວສວນເພິ່ນກ່ອນ ພີ່ນ້ອງເອີຍເນາະ. ໃນສ່ວນຂອງເຮືອນນີ້ກໍ ພີ່ນ້ອງເອີຍ ກໍຫຼາຍຄົນຢູ່ ຜູ້ໃຫຍ່ທີ່ຊ່ອຍມາເນາະ. ຫຼັກໆກໍເປັນທາງອັນອ້າຍເປີ້ນເນາະ ຢູ່ທາງຊ່ອງບ່າວພອນເນາະ ຊ່ອຍມາກໍເປັນທັງຄ່າສ້າງຄ່ານັ້ນຄ່ານີ້ ພີ່ນ້ອງ ຫຼາຍຢ່າງເນາະ ທາງອ້າຍເປີ້ນຈາກທາງອາເມລິກາ ພີ່ນ້ອງເອີຍ. ແຕ່ວ່າໃນສ່ວນຂອງອັນຜູ້ໃຫຍ່ຜ່ານເວລາມານີ້ກໍໜ້າຈະຫຼາຍຄົນຢູ່ ພີ່ນ້ອງເອີຍ ມີທັງເອີ່ຍຊື່ແດ່ ບໍ່ເອີ່ຍຊື່ແດ່ ກໍຕ້ອງຂໍໂທດຂໍອະໄພ ພີ່ນ້ອງເອີຍເນາະ. ແຕ່ກ່ອນກໍເປັນແມ່ທ່ອນແກ້ວເນາະ ທັງອັນຊ່ວຍເຫຼືອບັນເທົາທຸກເບື້ອງຕົ້ນ ຊື້ຖັງນ້ຳ ຊື້ເຂົ້າ ຊື້ນ້ຳ ຊື້ຫຍັງຫັ້ນແຫຼະ ຫຼາຍຢ່າງ ພີ່ນ້ອງເອີຍ. ກ່ຽວກັບເຮືອນຊານນີ້ກໍຫຼາຍຄົນຢູ່ ພີ່ນ້ອງ ແຕ່ວ່າໜັກສຸດກໍທາງອັນຜູ້ໃຫຍ່ທາງຊ່ອງບ່າວພອນເນາະ ຄືທາງອ້າຍເປີ້ນເພິ່ນເນາະ ຢູ່ທາງອັນອາເມລິກາ ພີ່ນ້ອງເອີຍ. ປາໂທ້ ນ້ຳບາດານເພິ່ນນີ້ກະ ສົງໄສມັນໃຊ້ການບໍ່ໄດ້ແລ້ວ ພີ່ນ້ອງເອີຍ. ໂອ້ ແຍ່ເລີຍ ພີ່ນ້ອງເອີຍ ແບບນີ້ ໄດນີ້ກໍບໍ່ໄດ້ໃຊ້ແລ້ວ ພີ່ນ້ອງເອີຍ. ສົງໄສໄດຕາຍແລ້ວ ພີ່ນ້ອງເອີຍ. ຈັກຊິເຮັດຈັ່ງໃດ ພີ່ນ້ອງເອີຍ. ນີ້ທໍ່ໄດ ພີ່ນ້ອງເອີຍ ນີ້ ສົງໄສໄດຕາຍແລ້ວພຸ້ນ ຍາວປະມານ 40 ອັນນະ ແມັດ ພີ່ນ້ອງເອີຍ. ນ້ຳບາດານເພິ່ນນີ້ກໍໄດ້. ເຂົ້າມາໃນສວນນີ້ກະ ນີ້ແຫຼະ ພີ່ນ້ອງເອີຍ ກົກກ້ວຍ ທີ່ທາງວາລາເອົາມາປູກໃຫ້ເພິ່ນແຕ່ກີ້ເນາະ ພານ້ອງໆເພິ່ນມາປູກ ມັນກະໃຫຍ່ຢູ່ ພີ່ນ້ອງເອີຍ. ແຕ່ມັນບໍ່ງາມ ພີ່ນ້ອງເອີຍ. ດິນອັນນີ້ຄ່ອນຂ້າງຈະເປັນດິນຊາຍທີ່ແບບບໍ່ມີຝຸ່ນ ບໍ່ມີອີ່ຫຍັງເລີຍ ພີ່ນ້ອງເອີຍເນາະ. ແລ້ວກໍເພິ່ນກໍເອົາອັນນີ້ມາປູກ ພີ່ນ້ອງເອີຍ. ເບິ່ງ ເອົາມັນ ຂະໜາດມັນຕົ້ນນີ້ເນາະ ມັນສຳປະຫຼັງຍັງບໍ່ຂຶ້ນ ພີ່ນ້ອງເອີຍ. ນີ້ ຖືວ່າດິນອັນນີ້ ມັນເປັນດິນທີ່ແບບຊາຍລ້ວນ ພີ່ນ້ອງເອີຍ. ຖ້າເກີດວ່າເຮົາບຳລຸງດິນດີໆເນາະ ຫາຝຸ່ນຫາປຸຍມາໃສ່ ມັນກໍຈະເປັນຢູ່ ພີ່ນ້ອງເອີຍ. ແຕ່ຄອບຄົວນີ້ກໍມີແຕ່ແມ່ໃຫຍ່ຜູ້ດຽວເນາະ ຄືວ່າແມ່ເຖົ້າຫັ້ນແຫຼະ ພີ່ນ້ອງເອີຍ. ເພິ່ນກໍປູກອັນນ່າ ໝາກຂາມໝາກຫຍັງຢູ່ ພີ່ນ້ອງເອີຍ. ພຸ້ນ ຕົ້ນໝາກຂາມ ເພິ່ນກໍເອົາເບ້ຍໝາກຂາມ ໝາກຂາມຫວານມາປູກເນາະ. ນີ້ ນີ້ ພີ່ນ້ອງເອີຍ ເບ້ຍໝາກຂາມຫວານ ນີ້ ເບ້ຍໝາກຂາມຫວານຫຼາຍ ຫຼາຍຕົ້ນຢູ່. ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ພຸ້ນ ພີ່ນ້ອງເອີຍ ຫ້າຕົ້ນໝາກຂາມຫວານ ພີ່ນ້ອງ. ມັນກໍຊິເປັນປະມານນີ້ແຫຼະ ພີ່ນ້ອງເອີຍ. ເພາະວ່າຜູ້ເຖົ້າເນາະ ກັບອັນນ້ອງແຫວ່ງນ້ອງວ່ອງເນາະ ເພາະວ່າຜູ້ໃຫຍ່ກໍໄປວຽກເນາະ ໄປເຮັດວຽກເຮັດງານເນາະ ພີ່ນ້ອງເອີຍ. ຖ້າທີ່ຈິງ ພີ່ນ້ອງ ຖ້ານ້ອງເພິ່ນມີຄວາມຮູ້ ມີຄວາມສາມາດເນາະ ສະເພາະເຮັດວຽກໃນສວນນີ້ ກະສາມາດຢູ່ໄດ້ຢູ່ ພີ່ນ້ອງເອີຍ ໄດ້ທຶນມາຂະໜາດນີ້ເນາະ. ແຕ່ວ່າຄົນບ້ານນອກ ພີ່ນ້ອງເອີຍ ຄົນຊົນນະບົດເນາະ ໂຮງຮ່ຳໂຮງຮຽນນີ້ກະບໍ່ໄດ້ເຂົ້າ ບໍ່ໄດ້ມີຄວາມຮູ້ຄວາມສາມາດອີ່ຫຍັງ ພີ່ນ້ອງເອີຍ. ອ່ານໜັງສືກໍບໍ່ເປັນເນາະ ຊີວິດເກີດມາກະ ເຂົາກໍຊິຍາກຈົນຕໍ່ໄປແຫຼະ ພີ່ນ້ອງ. ຈັກຊິວ່າຈັ່ງໃດ ພີ່ນ້ອງເອີຍ ເຮົາບໍ່ມີຄວາມສາມາດເນາະ ບໍ່ມີຄວາມຮູ້ ພັດທະນາເຈົ້າຂອງບໍ່ໄດ້ເນາະ. ແລ້ວກະ ເຮັດກະສອກກະເສດກະບໍ່ເປັນພີ່ນ້ອງເອີຍ ຈັກຊິວ່າຈັ່ງໃດເນາະ. ກະຖືວ່າເຂົາບໍ່ໄດ້ຮ່ຳບໍ່ໄດ້ຮຽນໜັງສືເນາະພີ່ນ້ອງ ຈັກຊິໄປອ່ານໄປຂຽນຈັ່ງໃດພີ່ນ້ອງເອີຍ. ຊີວິດເກີດມາເປັນໄດ້ແຕ່ກຳມະກອນເນາະພີ່ນ້ອງ ຮັບຈ້າງເຂົາທົ່ວໄປຫັ້ນແຫຼະພີ່ນ້ອງເອີຍ. ຖ້າເປັນບ່າວຫຼ້າເນາະ ໄດ້ຕາໜ່າງໄດ້ອັນນີ້ ສວນຊ່ຳນີ້ກໍ ໂອ້ ພີ່ນ້ອງເອີຍ ອັນດັບແລກຊິປູກກະເປັນໝາກມີ້ໝາກມ່ວງຫັ້ນແຫຼະພີ່ນ້ອງເອີຍ ແລ້ວກະພືດຜັກຕົວໃດທີ່ມັນກິນໄດ້ຫັ້ນແຫຼະພີ່ນ້ອງເອີຍເນາະ. ນີ້ແຫຼະ ກໍຄືຄອບຄົວນ້ອງຕຸ້ຍກໍຊິປະມານນີ້ເນາະ. ແຕ່ທີ່ແນ່ໆ ມື້ນີ້ບ່າວຫຼ້າກໍຊິມາມອບເງິນຫັ້ນແຫຼະພີ່ນ້ອງ ກໍບໍ່ເຫັນອັນເພິ່ນເນາະ ບໍ່ເຫັນຍ່າກັບຫຼານຫາ ໄປຫາຢູ່ຫາກິນຫັ້ນນະ ພາຫຼານສອງຄົນນ້ອຍໆເນາະ ໄປຫາຊ່ອນປາພີ່ນ້ອງເອີຍເນາະ. ຈັກຊິວ່າຈັ່ງໃດ ອັນນີ້ກໍເປັນຕົ້ນໝາກຂາມຫວານນະພີ່ນ້ອງເອີຍ. ນີ້ມັນອອກໝາກ ມັນຫຼົ່ນລົງມາເຕັມໝາກມັນນີ້ ມີແຕ່ໝາກຂາມຫວານເບິດແຫຼະນີ້. ເພິ່ນກໍຊິຂະຫຍາຍພັນ ຖ້າມັນຫຼົ່ນໄປແລ້ວນີ້ພີ່ນ້ອງນີ້ ຕົ້ນໝາກຂາມຫວານນີ້ ອັນນີ້ຫວານໆນະພີ່ນ້ອງເອີຍ ໝາກຂາມແນວ ເອົາມາຈາກຝັ່ງໄທເລີຍ ເລີຍແຫຼະພີ່ນ້ອງເອີຍ. ນີ້ລັກສະນະໝາກມັນພີ່ນ້ອງເອີຍ ໝາກບັກໃຫຍ່ບັກເຕີງນີ້. ແຕ່ລະປີເພິ່ນໄດ້ກິນຢ່າງນີ້ແຫຼະ ລູກຫຼານເພິ່ນເນາະ ແຕ່ວ່າມັນຫຼົ່ນລົງມານີ້ພີ່ນ້ອງເອີຍ ເບ້ຍມັນນີ້ ໂອ້ ເຕັມເລີຍເນາະນີ້ພີ່ນ້ອງເອີຍ. ຊິບອກແມ່ໃຫຍ່ເພິ່ນຂະຫຍາຍພັນອອກໄປເລື້ອຍໆເນາະ ເພາະວ່າຢູ່ນີ້ພີ່ນ້ອງເອີຍ ມັນມີຕາໜ່າງແຫຼະ ສາມາດປູກໄດ້. ໝາກຂາມນີ້ກໍປະມານ 3-4 ປີກໍລິບຫົວແຫຼະພີ່ນ້ອງເອີຍ. ສາມາດກິນໝາກກິນຜົນໄດ້ປະມານ 3 ປີ 4 ປີຂຶ້ນໄປເນາະ. ໃຫ້ເພິ່ນຂະຫຍາຍອອກໄປອີກເນາະ ຄືຢ່າງສອງສາມຕົ້ນນະເນາະ ຂະຫຍາຍເຕັມນີ້ກະ ຖ້າໃຫຍ່ສ່ຳຕົ້ນນີ້ກະ ໂອ້ ເຕັມຕົ້ນສາມາດຂາຍໄດ້ພຸ້ນພີ່ນ້ອງເອີຍ. ແຕ່ວ່າມັນຕ້ອງໃຊ້ເວລາເນາະ ໃນການປູກຝັງພີ່ນ້ອງເອີຍ ເພື່ອຊິໄດ້ກິນໝາກກິນຜົນເນາະ ໄລຍະເວລາກະດົນແດ່ແຫຼະພີ່ນ້ອງເນາະ. ຄືຕົ້ນກ້ວຍນີ້ ນີ້ປູກປີໜຶ່ງແຫຼະ ປີໜຶ່ງເຕັມໆ ພີ່ນ້ອງເອີຍ. ມັນບໍ່ມີ ເຂົາເອີ້ນວ່າ ມັນບໍ່ມີອັນນ່າ ຝຸ່ນເນາະ ເພາະວ່າມັນເປັນດິນຫຼອນໆ ພີ່ນ້ອງເອີຍ ດິນທີ່ບໍ່ມີທາດສານອາຫານຫຍັງເລີຍພີ່ນ້ອງເອີຍ. ນີ້ ປົກກະຕິມັນສົມຄວນໃຫຍ່ແຫຼະ ປູກປີປາຍແລ້ວນີ້ ສ່ຳວ່າເນາະ ຕັ້ງແຕ່ວ່າລະເຂົ້າມາຊ່ວຍເຫຼືອນ້ອງໆເພິ່ນແລກໆ ຜູ້ກໍໄດ້ຊື້ເບ້ຍກ້ວຍນີ້ແຫຼະມາໃຫ້ເພິ່ນປູກພີ່ນ້ອງເອີຍ ທາງຜູ້ໃຫຍ່ຈາກທາງປະເທດໄທພີ່ນ້ອງເນາະ. ກໍຕ້ອງຂອບບຸນຂອບຄຸນເພິ່ນພີ່ນ້ອງເອີຍ ທາງວາລາກະໄປຊ່ວຍເຫຼືອແຕ່ລະຄົນພີ່ນ້ອງເອີຍ ກະບອກສຸດຄວາມສາມາດພີ່ນ້ອງເອີຍ ຈັກຊິວ່າຈັ່ງໃດ ເຮົາກໍບໍ່ຮູ້ອະນາຄົດຂອງແຕ່ລະຄົນຊິເປັນຈັ່ງໃດເນາະ. ວາລາກໍບໍ່ຮູ້ເລີຍພີ່ນ້ອງເອີຍ ວ່າອະນາຄົດຂອງອັນແຕ່ລະຄົນ ມັນຊິສັ້ນຊິຍາວ ຊິໄປໃນຮູບແບບໃດພີ່ນ້ອງເອີຍ. ກໍໄດ້ເຮັດເຕັມທີ່ແຫຼະ ໄດ້ບອກແນະນຳເນາະ ຄອບຄົວນີ້ເຕັມທີ່ແຫຼະ ນ້ອງໆເພິ່ນນີ້ເນາະ. ແຕ່ກໍເຂົ້າໃຈວ່າເຂົາບໍ່ມີຄວາມຮູ້ ບໍ່ມີຄວາມສາມາດ ແລ້ວກໍແຖມຍັງເປັນເດັກນ້ອຍອີກແດ່ພີ່ນ້ອງເອີຍ. ກະຄືວ່າແຫຼະພີ່ນ້ອງ ບາງຄົນກໍບໍ່ມີຄວາມຮູ້ຄວາມສາມາດ ຕໍ່ໃຫ້ເປັນຜູ້ໃຫຍ່ກໍຄືເກົ່າພີ່ນ້ອງເອີຍ. ຄືຄົນອັນນ່າ ຄືເຄສທີ່ວາລາຊ່ອຍມາເນາະ ກໍແນະນຳເຂົາຈົນອັນນ່າ ຈົນເມື່ອຍພີ່ນ້ອງເອີຍ. ວາລາກໍເຮັດເຕັມທີ່ແລ້ວ ຍອມຮັບເລີຍວ່າທຸກເຄສເນາະ ບໍ່ແມ່ນວ່າບໍ່ສອນ ບໍ່ບອກ ບໍ່ແນະນຳພີ່ນ້ອງເອີຍ. ຜູ້ໃຫຍ່ຜູ້ເພິ່ນທີ່ສົ່ງເງິນມາກະບອກຜ່ານວາລາໄປພີ່ນ້ອງເອີຍ ວາລາກໍໄປແນະນຳເຂົາເພີ່ມເຕີມເອງພີ່ນ້ອງເອີຍ. ມັນກໍເປັນນຳອັນນ່າ ໂຕເຂົາເອງແດ່ພີ່ນ້ອງເອີຍ ກໍບໍ່ຢາກເວົ້າຫຼາຍເນາະພີ່ນ້ອງ ຈັກຊິວ່າຈັ່ງໃດເນາະ. ນີ້ແຫຼະພີ່ນ້ອງເອີຍ ອັນນີ້ກໍຕ້ອງຂອບຄຸນຜູ້ໃຫຍ່ເພິ່ນຝາກເງິນມາໃຫ້ 2,000 ບາດພີ່ນ້ອງເອີຍ. ແຕ່ວ່າທາງອັນຍ່າກັບຫຼານນີ້ບໍ່ຢູ່ພີ່ນ້ອງເອີຍ ເຫຼືອແຕ່ເຮືອນງຽບສະຫງັດເລີຍເນາະ ຖືວ່າງຽບກິບເລີຍ. ພຸ້ນ ມີແຕ່ລູກສະໃພ້ເພິ່ນຢູ່ເນາະ ກັບຫຼານນ້ອຍໆນີ້. ສະບາຍດີ. ເມຍບ່າວຕົ້ນເນາະ. ໂດຍ. ໄປຫາຢູ່ຫາກິນບໍ່ຜົວເຈົ້າ? ໂດຍ. ໄປຫາຫຍັງ? ຫາຂີ້ຊີ. ໂອ້ ຫາຂີ້ຊີ. ໂອ້ ດີຢູ່ເນາະ ຂີ້ຊີ ແຖວປ່າແຖວໂຄກແຖວນີ້ເນາະພີ່ນ້ອງເນາະ. ມັນເປັນປ່າກົກຈິກ ກົກຮັງ ກົກອັນນ່າ ກຸງ ກົກຕະແບງ ກົກຊາດພີ່ນ້ອງເອີຍ. ຂີ້ຊີມັນອອກໃນກົກເຫຼົ່ານີ້ແຫຼະເນາະ ຍັງພໍໄດ້ກິນຢູ່ເນາະ ຫາຂີ້ຊອກຂີ້ຊີກໍໄດ້. ເອົາ ສູ້ໆໄປເດີ ຢູ່ດີມີແຮງເນາະເຈົ້າກະ. ໂດຍ. ພີ່ນ້ອງເອີຍ ຈັກຊິວ່າຈັ່ງໃດ ເອີຍ ບ້ານນອກເຮົາກະສ່ຳນີ້ແຫຼະພີ່ນ້ອງເອີຍ ຫ່າງໄກຄວາມຈະເລີນແດ່ ຈັກຊິວ່າຈັ່ງໃດພີ່ນ້ອງ. ເຂົ້ານາປີນີ້ກະງາມຢູ່ບໍ່ຊຸມເຈົ້າ? ບໍ່ໄດ້ງາມປານໃດ. ບໍ່ໄດ້ງາມເນາະ ບໍ່ມີປຸຍໃສ່ວ່າຊັ້ນຊະ. ປູກກິນແບບທຳມະຊາດ. ຂອງເຈົ້າເດ້ ງາມຢູ່ບໍ່? ບໍ່. ບໍ່ໄດ້ໃສ່ປຸຍບໍ່? ບໍ່ມີເງິນຊິຊື້ປຸຍ. ເອີ ບໍ່ມີເງິນຊິຊື້ປຸຍ. ມີເງິນ. ບັດເຂົ້ານ້ຳຕາປາພໍກິນຢູ່ບໍ່ຊຸມເຈົ້າ? ເອີ. ຍັງພໍຢູ່ເນາະ. ສະແດງວ່າຍັງມີເຂົ້າຢູ່ເນາະ. ໂດຍ. ດີຢູ່ສາ ສາທຸແຫຼະເນາະ. ວ່າລະກໍຊິ ອັນນ່າ ເອົາເງິນມາມອບໃຫ້ທັງ ອັນນ່າ ທັງຍ່າທັງຫຼານຫັ້ນແຫຼະເດີ. ໂດຍ. ບອກເພິ່ນແດ່ ມື້ໜ້າພຸ້ນແຫຼະຊິໄດ້ເຂົ້າມາເດີ. ໂດຍ. ຖ້າເພິ່ນກັບມາພີ່ນ້ອງເອີຍ ມັນກະຄ່ຳແລ້ວພີ່ນ້ອງເອີຍ ຖ້າບໍ່ເມືອກະ ຖ້າເພິ່ນບໍ່ໄດ້ ຖ້າຄ່ຳມັນກະ ຫົນທາງມັນຍາວໄກແດ່ ກະອັນຕະລາຍແດ່ເນາະ. ຕ້ອງກັບກ່ອນພີ່ນ້ອງເອີຍ ບັດນີ້ເນາະ. ໂດຍ. ບອກເພິ່ນແດ່ເດີ. ໂດຍ. ວ່າເອົາເງິນມາໃຫ້ກໍບໍ່ເຫັນພີ່ນ້ອງເອີຍ. ກໍມີແຕ່ວ່າຖ້າວ່າເພິ່ນ ອັນນ່າ ບໍ່ມີເຂົ້າກິນກໍເອົາໄປຊື້ເຂົ້າເດີ. ຖ້າມີເຂົ້າກິນແລ້ວກໍເອົາໄປຊື້ປຸຍໄດ້ສອງສອບ ແມ່ນບໍ່? ໂດຍ. ຊິໃຫ້ 2000 ເນາະ. ໂດຍ. ເອີ ເອົາໄປໃສ່ປຸຍໃຫ້ມັນໄດ້ ອັນນ່າ ເຂົ້າເປັນໝາກເປັນຜົນແລ້ວຍາມນີ້ເນາະ. ໂດຍ. ກໍຊິມາແນະນຳເພິ່ນເອງຫັ້ນແຫຼະເດີ. ໂດຍ. ອ່ະ ເອົາຕາມນັ້ນແຫຼະພີ່ນ້ອງເອີຍ ເຮົາລາກໍຊິໄດ້ຂໍຕົວກ່ອນພີ່ນ້ອງເອີຍ. ໂອເຄເນາະ ພໍ້ກັນໃໝ່ພີ່ນ້ອງເອີຍ ຄລິບໜ້າເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີພີ່ນ້ອງເອີຍ ບາຍບາຍ.